ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຮົາມີຄລິບວິດີໂອຕົວໜຶ່ງ ເປັນຄລິບວິດີໂອພາບອະດີດ ຫ່າງຈາກນີ້ 50 ປີແລ້ວ. ຄິດວ່າຫຼາຍຄົນຄົງຈະຢາກເຫັນມັນ ແລ້ວກະຖ້າຢາກເຫັນ ຢາກຮູ້ວ່າມັນຢູ່ໃສ ເອົາມາແຕ່ໃສ ເພື່ອຈະໄດ້ເຫັນມັນ. ມື້ນີ້ເຮົາຈະໃຫ້ພີ່ນ້ອງໄດ້ຮັບຊົມ ເພາະວ່າໃນຄລິບວິດີໂອນີ້ມັນຈະໄດ້ສ່ອງແສງໃຫ້ເຫັນຊ່ວງໄລຍະຄົນລາວໃນຕົວເມືອງນະຄອນຫຼວງວຽງຈັນ ຊ່ວງທີ່ໄລຍະຈະປ່ຽນຜັນຈາກລະບອບລາຊາອານາຈັກລາວສູ່ລະບອບປະຊາທິປະໄຕປະຊາຊົນລາວ. ຊ່ວງນັ້ນພາບບັນຍາກາດນະຄອນຫຼວງວຽງຈັນ ມວນຊົນເປັນແນວໃດ? ການຕະຫຼາດ, ການຊື້ການຂາຍ, ຮີດຄອງປະເພນີ, ການນຸ່ງຖື, ມວນຊົນທົ່ວໆໄປ. ທ່ານເຫັນແລ້ວ ທ່ານອາດຈະຄິດເຫັນອະດີດ ແລະ ທ່ານຈະຮູ້ຈັກວ່າຊ່ວງນັ້ນມັນເປັນແນວໃດ. ໃຫ້ພີ່ນ້ອງຮັບຊົມໄດ້ເລີຍ. ເປັນວິດີໂອທີ່ບໍ່ໄດ້ພາກສຽງ. ຂ້າພະເຈົ້າຈະອະທິບາຍເປັນບາງຊ່ວງ. ຖ້າວ່າຜິດພາດປະການໃດ ຂໍອະໄພມາຍັງທຸກໆຄົນທີ່ເຂົ້າມາຮັບຊົມເນາະ. ພາບວິດີໂອນີ້ຖ່າຍທຳໃນເມື່ອປີ 1975 ໃນຊ່ວງທີ່ປະເທດຊາດກຳລັງຈະຜັນປ່ຽນຈາກລະບອບລາຊາອານາຈັກລາວໄປສູ່ລະບອບປະຊາທິປະໄຕປະຊາຊົນລາວ. ນະຄອນຫຼວງວຽງຈັນໃນຊ່ວງປີ 1975 ພາບນີ້ຈະໃຫ້ເຫັນທະຫານລາຊະອານາຈັກລາວທີ່ມາຫວ່ານ ມາປ່ອຍໃບປິວໃຫ້ມວນຊົນ. ເຮົາຈະເຫັນຖະໜົນຫົນທາງນະຄອນຫຼວງວຽງຈັນໃນຊ່ວງປີນີ້ ຈະເຫັນແຕ່ສ່ວນຫຼາຍຈະເປັນລົດເກັງ. ອັນນີ້ຄືລົດແທັກຊີ ຈະແຈກໃບປິວໄປທຸກໆຄົນທີ່ສວນທາງ ເດີນທາງຕາມທ້ອງຖະໜົນ. ທຸງລາຊະອານາຈັກລາວໃນເມື່ອກ່ອນຈະເປັນທຸງຊ້າງສາມຫົວ, ຈະມີມວນຊົນຫຼັ່ງໄຫຼເຂົ້າມານະຄອນຫຼວງວຽງຈັນ, ບໍ່ວ່າຈະເປັນປະຊາຊົນ, ນັກຮຽນຮູ້, ນັກສຶກສາ, ປັນຍາຊົນ ຈະອອກມາປະທ້ວງຍົກປ້າຍຄຳຂວັນ ເພື່ອລົບລ້າງລະບອບລາຊາອານາຈັກເກົ່າ ອອກຈາກການປົກຄອງຂອງປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ອອກຈາກປະເທດລາວ. ນີ້ຄືສະຖານທູດສະຫະລັດອາເມລິກາປະຈຳລາວ ຈະມີນັກຮຽນຮູ້ ນັກສຶກສາ ເຫັນບໍ່ພີ່ນ້ອງ? ເຂົາເຈົ້າຈະມາປົດປ້າຍ ປົດຄຳຂວັນຂອງລະບອບເກົ່າອອກ. ການນຸ່ງຖືຂອງປະຊາຊົນ ຖືວ່າໃນຍຸກນັ້ນກະບໍ່ທຳມະດາພີ່ນ້ອງ, ສົ້ງຂາບານ, ຈົງຜົມຍາວ, ເສື້ອຮັດໆແດ່ໜ້ອຍໜຶ່ງເນາະ. ອັນນີ້ຄືສະໜາມບິນສາກົນວັດໄຕໃນເມື່ອກ່ອນ. ຈະມີອົງການຊ່ວຍເຫຼືອທາງສາກົນເຂົ້າມາຊ່ວຍເຫຼືອເລື່ອງອຸປະໂພກບໍລິໂພກໃຫ້ແກ່ປະຊາຊົນລາວ, ເພາະວ່າປະເທດລາວຊ່ວງນັ້ນເປັນຊ່ວງທີ່ໄລຍະສົງຄາມ ແລ້ວກະສົງຄາມຈະສິ້ນສຸດລົງ. ສະພາບເສດຖະກິດໃນຊ່ວງນັ້ນຖືວ່າຕົກຢູ່ໃນລຳບາກ. ເຫັນພາບຕົວເມືອງນະຄອນຫຼວງວຽງຈັນໃນເມື່ອນັ້ນ. ລົດເກັງມີສ່ວນຫຼາຍພີ່ນ້ອງ. ຢູ່ນະຄອນຫຼວງວຽງຈັນໃນຊ່ວງ ບໍ່ວ່າໃນຍຸກໃດເນາະ ຈະມີຊາວຕ່າງຊາດ ໂດຍສະເພາະແມ່ນຫວຽດນາມ ມາຄ້າຂາຍ ມາດຳລົງຊີວິດຢູ່ນະຄອນຫຼວງວຽງຈັນ ກະຄັບຄາໜາແໜ້ນພໍສົມຄວນ. ອັນນີ້ອາດຈະແມ່ນທະຫານຝ່າຍປະເທດລາວເຂົ້າມາຄຸມພື້ນທີ່. ຟັງສຽງຄືຈະແມ່ນຊາວຫວຽດນາມຢູ່ນະຄອນຫຼວງວຽງຈັນ. ນີ້ແມ່ນທະຫານລາຊະອານາຈັກລາວໃນເມື່ອກ່ອນ. ໄດ້ເຫັນຕະຫຼາດການຄ້າການຂາຍຢູ່ນະຄອນຫຼວງວຽງຈັນ. ປະມານນີ້ພີ່ນ້ອງ. ການເຄື່ອນຍ້າຍສົ່ງຂອງວັດຖຸຕ່າງໆ ບໍ່ວ່າຈະເປັນພັດສະດຸ ຫຼືວ່າຄົນ, ສະພາບຢູ່ໃນສະໜາມບິນສາກົນ, ສະໜາມບິນວັດໄຕ. ເຄື່ອງບິນຈະເປັນເຄື່ອງບິນຂອງລາຊະອານາຈັກລາວ ເພາະວ່າເຮົາຈະເຫັນທຸງກະສັງສາມຫົວຕິດຢູ່ເຄື່ອງບິນ. ບາງທີຜູ້ໃດມີອຳນາດ ເປັນເຈົ້າເປັນນາຍໃນລະບອບເກົ່າ ກໍອາດຈະ ຕົ້ນໆໜີເນາະ ໄປນຳຈັກກະພັດອາເມລິກາ. ທີ່ໂຮງຮຽນການຊ່າງລາວເຢຍລະມັນຫຼັກ 3 ຈະມີປ້າຍຄຳຂວັນຂອງນັກຮຽນຮູ້ນັກສຶກສາ ເຂົາເຈົ້າຂຽນໃສ່ກະດາດ ຕິດປະກາດໃສ່ຕາມຖະໜົນຫົນທາງ ຕາມອາຄານ. ຕົວນີ້ເປັນວິທະຍາຄານການທະຫານ ອາດຈະແມ່ນຄ້າຍຈິນເນໂມ ທະຫານລາຊະອານາຈັກລາວ. ເຮົາເຫັນການນຸ່ງຖື ເຮົາກໍຮູ້ແລ້ວ. ຮູບທະຫານນີ້ນະ ແມ່ນທະຫານແນວລາວຮັກຊາດ ຝ່າຍປະເທດລາວ. ພາບນີ້ຈະແມ່ນພາບທະຫານລາຊະອານາຈັກລາວ ອາດຈະມາຮັບເຄື່ອງ ແລ້ວກໍປົດອາວຸດ ຕາມພາບ. ອັນຈະເປັນລົດຂອງຝ່າຍໃນລາວ ຝ່າຍລາຊະອານາຈັກ. ທະຫານລາຊະອານາຈັກ ພີ່ນ້ອງ. ຕົວນີ້ຈະເປັນທະຫານຝ່າຍແນວລາວຮັກຊາດ. ທີ່ພວກເຮົາຈະຕ້ອງຖືກປະຫວັດສາດຈາລຶກໄວ້. ຕົວນີ້ຈະເປັນທະຫານລາຊະອານາຈັກ. ປະຊາຊົນພວມລໍຄອຍເບິ່ງສະຖານະການສະພາບບ້ານເມືອງໃນປັດຈຸບັນຈະເປັນ ຜັນແປເປັນແບບໃດ. ປະຈຳຢູ່ກອງທັບອາກາດ ໄດ້ເຂົ້າມາສະເໜີໂຕ ກໍຄືກັນກັບທຸກເຫຼົ່າທຸກກົມຂອງກອງທັບ ທີ່ໄດ້ສະແດງອອກ ສະຫະພັນນັກສຶກສາແຫ່ງພະລາຊະອານາຈັກລາວ ທີ່ໃຫ້ຄວາມສະໜັບສະໜູນ ທີ່ສະຫຼະ ເຊິ່ງຈະມາເອົາໄຊຊະນະຈາກກຳລັງທີ່ຮັກຊາດຂອງພໍ່ແມ່ພີ່ນ້ອງປະຊາຊົນໄດ້. ອັນນີ້ແຫຼະເປັນສັດຈະທຳທີ່ໃຫ້ພໍ່ແມ່ພີ່ນ້ອງ ການປະສົມທະຫານສອງກ້ຳສອງຝ່າຍ ລະຫວ່າງແນວລາວຮັກຊາດກັບລາຊະອານາຈັກ ໃນເມື່ອນັ້ນ ໃນຊ່ວງທີ່ໄລຍະຈະປົດປ່ອຍປະເທດຊາດ. ຍົນຂອງລາຊະອານາຈັກ ທຸງກະຊາງສາມຫົວ ກຳລັງສ້ອມແປງ ກວດກາເຕັກນິກ. ພໍ່ແມ່ພີ່ນ້ອງປະຊາຊົນສະຫຼອງບຸນກຸດຈີນເນາະ ທີ່ນະຄອນຫຼວງວຽງຈັນ. ບໍ່ວ່າແຕ່ລະບອບໃດເນາະ ຢ່າວ່າແຕ່ລະບອບໃໝ່ເລີຍພີ່ນ້ອງ ລະບອບໃດກໍມີຊາວຈີນ ຊາວເຈັກ ຊາວຫວຽດນາມ ເປັນພໍ່ຄ້າພໍ່ຂາຍເຂົ້າມາຫຼັ່ງໄຫຼຢູ່ໃນນະຄອນຫຼວງວຽງຈັນ ຫຼື ບັນດາແຂວງຕ່າງໆໃນປະເທດລາວນີ້ຢ່າງຫຼວງຫຼາຍ. ອັນນີ້ຄືປະຊາຊົນນັກຮຽນຮູ້ນັກສຶກສາຂີ່ລົດເຂົ້າມາສູ່ນະຄອນຫຼວງວຽງຈັນເພື່ອປະທ້ວງ ແລະ ລົບລ້າງລະບອບເກົ່າ. ຊ່ວງໄລຍະປີ 1975 ເປັນໄລຍະທີ່ປະເທດຊາດກຳລັງຜັນແປ ປ່ຽນລະບອບຈາກລະບອບເກົ່າສູ່ລະບອບປະຊາທິປະໄຕປະຊາຊົນລາວ. ອ້າຍນ້ອງປະຊາຊົນລາວ ຫຼືວ່າທະຫານຝ່າຍແນວລາວຮັກຊາດ ເຂົ້າມາຄຸມພື້ນທີ່ໃນນະຄອນວຽງຈັນນັບມື້ນັບຫຼວງຫຼາຍ ແລ້ວກໍປະກາດຂໍ້ກຳນົດກົດລະບຽບຕ່າງໆ ໃນນະຄອນວຽງຈັນ. ອັນນີ້ຄືນັກຮຽນຮູ້ນັກສຶກສາ ປັນຍາຊົນທີ່ຫຼັ່ງໄຫຼເຂົ້າມາສູ່ນະຄອນວຽງຈັນ. ການນຸ່ງຖື ການແຕ່ງກາຍຂອງຄົນລະບອບເກົ່າພີ່ນ້ອງ ໃຫ້ເຮົາເຫັນສະພາບການເປັນຢູ່ ແລະ ຮີດຄອງປະເພນີໃນເມື່ອກ່ອນເປັນແບບໃດ. ປ້າຍໂຄສະນາໂຈມຕີຂອງລະບອບຈັກກະພັດອາເມລິກາ. ພາບນີ້ອາດຈະແມ່ນລູກຫຼານຂອງນາຍທະຫານຈາກສະຫະລັດອາເມລິກາປະຈຳລາວ. ສະແດງໃຫ້ເຮົາເຫັນວ່າໃນທຸກພື້ນທີ່ຈະມີທະຫານຂອງແນວລາວຮັກຊາດເຂົ້າມາຄຸມເກືອບວ່າທຸກພື້ນທີ່ພີ່ນ້ອງ. ຈະມີປ້າຍຄຳຂວັນ ປ້າຍຂັບໄລ່ລະບອບເກົ່າອອກຈາກປະເທດລາວ, ອອກຈາກພື້ນແຜ່ນດິນລາວ. ເຮັດໃຫ້ມະນຸດສະທຳຂອງລາວເສື່ອມເສຍເຊັ່ນຜູ້ຍິງລາວ ບາງຄົນກາຍເປັນເມຍເຖົ້າຂອງພວກມັນ ແຕ່ກໍຍັງເຫັນແຕ່ເຫັນສູນເສຍ. ເຮົາເຫັນພາບບັນຍາກາດໃນຊ່ວງນັ້ນກໍຖືວ່າຊຸນລະມຸນຂຸ້ນຂ້ຽວພໍສົມຄວນພີ່ນ້ອງ. ຂໍພວກທ່ານຈົ່ງຢ່າໄດ້ຂັດຂວາງນະໂຍບາຍຂອງພວກເຮົາໃນວັນນີ້. ເຮົາຈະຖືຮ່ວມການກາລາສາມປະການກັນ. ຊົງຊິແມ່ນທະຫານຝ່າຍຈັກກະພັດອາເມລິກາ. ອັນນີ້ທະຫານຝ່າຍແນວລາວຮັກຊາດ. ເຫັນການນຸ່ງຖື ການແຕ່ງກາຍຂອງທະຫານ ເຮົາກໍເຂົ້າໃຈແລ້ວ ແລ້ວເຮົາກໍຮູ້ວ່າຝ່າຍໃດເປັນຝ່າຍໃດ. ພາຫະນະການບິນຮັບໃຊ້ໃຫ້ແກ່ລະບອບລາຊະອານາຈັກ. ຢູ່ໃນອົງການພິເສດນັ້ນມາເຂົ້າກັບລັດຖະບານ. ບັນຫາທີສອງ, ຄຳຖາມຂອງທີສອງ ກ່ຽວກັບການປັບປຸງອຸປະກອນຕ່າງໆ ຊຶ່ງລັດຖະບານ Never no settlement. ມາແລ້ວນັ້ນ ຢ່າງເດັດດ່ຽວ ໜຽວແໜ້ນ ອົງອາດກ້າຫານແທ້ຈິງ ປໍລະປັກຕໍ່ການປະທ້ວງເພື່ອຄວາມເປັນທຳຂອງພວກເຮົາ. ຫຼືວ່າຜູ້ໃດທີ່ມາ ແລະ ບໍ່ໄດ້ມາທີ່ນີ້ ຖ້າຫາກບໍ່ດັ່ງນັ້ນ ທາງຄະນະກຳມະການປະທ້ວງ ອຳຈັດປັດເປົ່າໃຫ້ທ້າວອຸເຮືອນປະທຳ. ປະຊາຊົນມວນຊົນກຳລັງຈົດຈ່ອເບິ່ງສະພາບການບ້ານເມືອງຈະຜັນແປໄປແບບໃດ. ອອກມາໂຮມຊຸມນຸມ ເພື່ອຂັບໄລ່ລະບອບເກົ່າອອກຈາກພື້ນແຜ່ນດິນລາວ. ເຖິງຝົນຈະຕົກ ພີ່ນ້ອງ ເບິ່ງພາບບັນຍາກາດ. ອັນນີ້ຄືທ່ານ ພູມີ ວົງວິຈິດ. ການໂຮມຊຸມນຸມມວນຊົນໃນນະຄອນວຽງຈັນ ອາດຈະແມ່ນຢູ່ສະໜາມກິລາແຫ່ງຊາດ ເຈົ້າອະນຸ. ຄັນມີຂອງຫຍັງກໍຂົນມາໄວ້ນີ້. ສະພາບຕົວເມືອງໃນນະຄອນວຽງຈັນ, ຜູ້ຍິງໃນຊ່ວງນັ້ນຈະນຸ່ງສິ້ນລາມໆ ແລະ ເສື້ອຮັດໆ, ຜົມຢາກດັດໜ້ອຍໜຶ່ງພີ່ນ້ອງ. ການແຕ່ງກາຍ, ການນຸ່ງຖືຂອງໄວໜຸ່ມສາວໜຸ່ມ. ສ່ອງແສງໃຫ້ເຫັນແບບແຜນວິຖີຊີວິດ, ການດຳລົງຊີວິດຂອງຄົນລາວ ປ່ຽນໄປຕາມຍຸກສະໄໝແຕ່ລະໄລຍະ, ກໍບໍ່ຕ່າງຫຍັງກັບຢູ່ຕ່າງປະເທດ. ພາບຕົວນີ້ອາດຈະແມ່ນຢູ່ຕະຫຼາດ. ການຄ້າການຂາຍ, ການດຳລົງຊີວິດຂອງພໍ່ແມ່ພີ່ນ້ອງປະຊາຊົນໃນນະຄອນຫຼວງວຽງຈັນ. ຊ່ວງນີ້ຍັງໃຊ້ຕະກຸນເງິນກີບ. ຂອງລາຊະອານາຈັກ. ສ່ວນນັ້ນກໍມີທະນາຄານແຫ່ງຊາດປະຈຳຢູ່ນະຄອນຫຼວງວຽງຈັນ. ເບິ່ງແບບແຜນວິຖີຊີວິດ ດຳລົງຊີວິດຂອງພີ່ນ້ອງປະຊາຊົນ. ຕິດພັນກັບແມ່ນ້ຳລຳຊີ, ທົ່ງໄຮ່ທົ່ງນາ, ວັດວາອາຮາມ, ມີພະສົງອົງຄະເຈົ້າ, ຮີດຄອງປະເພນີ ຂະໜົບທຳນຽມ ສືບທອດກັນມາແຕ່ດຶກດຳບັນ. ການໂຮມຊຸມນຸມຂອງມວນຊົນ ຫຼືວ່າທາງພໍ່ແມ່ພີ່ນ້ອງປະຊາຊົນ ບາງບ່ອນກໍອາໄສຢູ່ວັດວາອາຮາມ. ໜັກແໜ້ນຮອບດ້ານ ເປັນປະຫວັດສາດ ເສຍໄປລ້ານນະ ເວລານີ້ແມ່ນເວລາມີຄຸນຄ່າ. ອາເມລິກາເພິ່ນຄືການກາຊາດນັ້ນ ບໍ່ມີເຮັດຫຍັງ ບໍ່ລວມເນາະ ບັດນີ້ສ້າງບ່ອນນັ້ນ ສະເພາະມັນໄດ້ສ້າງຂຶ້ນ ເອົາລູກລະເບີດ ເອົາປືນນ້ອຍປືນໃຫຍ່. ຈະມີການມ່ວນຊື່ນລື່ນເລີງ ດີອົກດີໃຈ ຟ້ອນລຳວົງສາມັກຄີແບບນີ້ພີ່ນ້ອງ ເຮົາກໍບໍ່ເຄີຍເຫັນຈັກເທື່ອເນາະ ລຳວົງລາວ ຫຼືວ່າວິຖີສິລະປະລາວໃນເມື່ອກ່ອນ. ອັນນີ້ຄືນະຄອນຫຼວງວຽງຈັນໃນປີ 1975 ຈະມີທະຫານໃນລາວຮັກຊາດ ຝ່າຍໃນລາວຮັກຊາດ ເຂົ້າມາຄຸມພື້ນທີ່. ຊ່ວງນັ້ນຍັງເປັນຊ່ວງທີ່ໃຊ້ລົດສາມລໍ້ຖີບ. ຮູບພາບຂອງທ່ານສະເດັດເຈົ້າສຸພັນວົງ ຂຶ້ນມາກ່າວຄຳປາໄສ. ທູດປະຈຳລາວທີ່ນັບຖື, ຮຽນບັນດາທ່ານຜູ້ ຄືພວກທ່ານ ແລະ ເພື່ອນສະຫາຍ ພ້ອມດ້ວຍຄະນະລັດຖະບານ ຈາກການແຈ້ງຂ່າວ ຂອງແນວລາວຮັກຊາດ. ຢູ່ແລ້ວນັ້ນ. ຈະມີປ້າຍຄຳຂວັນສີແດງເນາະ ຕິດຂຶ້ນແລ້ວພີ່ນ້ອງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໝັ້ນຍືນ. ພາຍຫຼັງປົດປ່ອຍປະເທດຊາດແລ້ວ, ບັນດາກົມກອງຈະໄດ້ເພິ່ງຕົນເອງ, ກຸມຕົນເອງ. ຈະມີທຸງກາວົງເດືອນຕິດໄປທົ່ວທຸກພູມິພາກ, ບໍ່ວ່າແຕ່ນະຄອນຫຼວງວຽງຈັນ, ຂອບເຂດໃດ, ທົ່ວປະເທດ ຖືວ່າມີທຸງກາດາວເຕັມໄປທົ່ວໝົດແລ້ວພີ່ນ້ອງ. ການດຳລົງຊີວິດຍັງໃຊ້ຊີວິດເໝືອນເດີມຂອງຜູ້ຄ້າຊາວຂາຍ, ຂອງຜູ້ຫາເຊົ້າກິນຄ່ຳ, ຂອງພໍ່ແມ່ພີ່ນ້ອງປະຊາຊົນ. ຮູບພາບທ່ານ ໄກສອນ ພົມວິຫານ, ທ່ານ ສຸພານຸວົງ. ຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວໃນທົ່ວປະເທດ ຕອນນີ້ຊິແມ່ນການໂຮມຊຸມນຸມປະກາດເອກະລາດ, ປະກາດວັນຊາດທີ 2 ທັນວາ ໃນປີ 1975. ຊູທຸງກ້າວວົງເດືອນຂຶ້ນສູ່ຍອດເສົາ ໄດ້ມີຄະນະລັດຖະບານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຂົ້າຮ່ວມ. ພາບນີ້ເປັນພາບຂອງທ່ານ ພູມີ ວົງວິຈິດ ຂຶ້ນກ່າວຄຳປາໄສໃນງານໂຮມຊຸມນຸມ. ນະຄອນຫຼວງວຽງຈັນ ບໍ່ວ່າຈະເປັນຕຶກອາຄານ ບ້ານເຮືອນຕ່າງໆ ຈະຕ້ອງຕິດທຸງກ້າວວົງເດືອນ ຕາມຖະໜົນຫົນທາງເຕັມເຜືອບເລີຍພີ່ນ້ອງ ເພື່ອສະຫຼອງໄຊຊະນະ ເພື່ອສະຫຼອງວັນຊາດທີ 2 ທັນວາ ຄົບຮອບແຕ່ລະປີ. ເຮົາຈະໃຫ້ພີ່ນ້ອງໄດ້ຮັບຊົມພາບບັນຍາກາດໄດ້ພຽງສ່ຳນີ້ເນາະ. ຫວັງວ່າທຸກຄົນເຂົ້າມາຮັບຊົມກໍຄົງຈະອີ່ມອົກອີ່ມໃຈ ໄດ້ເຫັນພາບອະດີດ ໄດ້ເຫັນພາບບັນຍາກາດໃນຊ່ວງໄລຍະທີ່ຈະຜັນປ່ຽນຈາກລະບອບເກົ່າສູ່ລະບອບໃໝ່. ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງອະນຸກພາເບິ່ງ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ. ຂໍຂອບໃຈ.